ທ່ຽງທຳວ່ອງໄວ ແລະ ຢ່າງມືອາຊີບ. Fast, accurate, and professional. ສະບາຍດີ, ຂ້າພະເຈົ້າ ຫຸມພັນ ໄຊຍະລາດ. ມື້ນີ້ຂ້າພະເຈົ້າຈະມາແລກປ່ຽນໜຶ່ງຫົວຂໍ້ເນາະ, ກໍຄືອົງປະກອບຂອງປະເພດທຸລະກິດອະສັງຫາ. ລວມທັງໝົດປະເພດທຸລະກິດອະສັງຫານັ້ນມີຢູ່ເຈັດປະເພດເນາະ, ເຈັດປະເພດທຸລະກິດ. ເພາະວ່າສ່ວນໃຫຍ່ແລ້ວຢູ່ ສປປ ລາວ ຂອງພວກເຮົາເຂົ້າໃຈວ່າ ສົມມຸດວ່າເຮັດອະສັງຫາ ວ່າຊິຈະແມ່ນເຂົ້າໃຈແບບວ່າເປັນນາຍໜ້າອະສັງຫາຢ່າງດຽວ. ສະນັ້ນມັນຈະມີຫຼາກຫຼາຍກວ່ານີ້ເນາະ. ເອົາ ລາຍລະອຽດລະຂ້າພະເຈົ້າຈະມາແລກປ່ຽນສູ່ຟັງ. ຂະແໜງການອັນທີໜຶ່ງ ກໍແມ່ນວ່າຂະແໜງການກ່ຽວກັບນັກພັດທະນາອະສັງຫາ ຫຼືວ່າ property developer ຫັ້ນເນາະ. Property developer ນີ້ກໍໝາຍຄວາມວ່າຜູ້ທີ່ສ້າງ, ຜູ້ທີ່ເຮັດທຸລະກິດ, ຜູ້ທີ່ເຮັດເຮືອນຈັດສັນ, ດິນຈັດສັນເນາະ, land developer ຫຼືວ່າ real estate developer. ອັນນີ້ເປັນຂະແໜງການທີໜຶ່ງ. ຂະແໜງການທີສອງກໍແມ່ນຂະແໜງການນັກລົງທຶນອະສັງຫາເນາະ ຫຼືວ່າ investor. ນັກລົງທຶນອະສັງຫານີ້ໝາຍຄວາມວ່າຈັ່ງໃດ? ເພິ່ນມີກ້ອນເງິນທຶນມາ ແຕ່ວ່າເພິ່ນບໍ່ໄດ້ໄປລົງເອງ, ເພິ່ນກໍໄປໃຫ້ developer ຫັ້ນເປັນຄົນລົງໃຫ້, ຍົກຕົວຢ່າງແບບນີ້ເນາະ. ບາດນີ້ຂະແໜງການທີສາມ, ຂະແໜງການທີສາມກໍເປັນນາຍໜ້າອະສັງຫາ. ຫຼັງຈາກນາຍທຶນ ຫຼືວ່າ investor ຫັ້ນມີເງິນໄປໃຫ້ developer ພັດທະນາ, ພັດທະນາແລ້ວກໍມາຫາ broker ເນາະ. Broker ນີ້ກໍຄືວ່ານາຍໜ້າອະສັງຫານີ້ເປັນຜູ້ໄປຂາຍຫຼັກຊັບໂຕນັ້ນໃຫ້ເນາະ. ອັນນັ້ນຢູ່ໃນຫົວຂໍ້ທີສາມເນາະ. ຫົວຂໍ້ທີສີ່ກໍເປັນ landlord ເນາະ. Landlord ກໍຄືວ່າເປັນເຈົ້າຂອງອະສັງຫາໃຫ້ເຊົ່າ, ກໍງ່າຍໆ ເຈົ້າຂອງອາພາດເມັນ, ເຈົ້າຂອງເຮືອນເຊົ່າ ອີ່ຫຍັງຕ່າງໆ, ອັນນັ້ນກໍເປັນໜຶ່ງໃນຂະແໜງການອະສັງຫາ. ບາດນີ້ຂະແໜງການທີຫ້າກໍແມ່ນວ່າຂະແໜງການກ່ຽວກັບການບໍລິການອະສັງຫາທີ່ກ່ຽວຂ້ອງ, ກໍຍົກຕົວຢ່າງວ່າການອອກແບບກໍ່ສ້າງເນາະ. ຂະແໜງການທີຫົກກໍແມ່ນປະເມີນອະສັງຫາ ຫຼືວ່າ property appraisal, property valuation ຫັ້ນເນາະ. ບາດນີ້ຂະແໜງການທີເຈັດ ຂະແໜງການສຸດທ້າຍ, ຂະແໜງການທີເຈັດນີ້ກໍແມ່ນວ່າຂະແໜງການ property management ເນາະ. ຢູ່ບ້ານເຮົານີ້ກໍເປັນໜຶ່ງໃນຂະແໜງການທີ່ກຳລັງຈະເກີດຂຶ້ນເນາະ ຫຼືວ່າມີມາແລ້ວ ແຕ່ວ່າກໍຍັງບໍ່ທັນໄດ້ຫຼາຍເທື່ອ, ໂດຍສະເພາະແມ່ນບັນດາບໍລິສັດອະສັງຫາທີ່ມີຫຼັກຊັບໃຫ້ເຊົ່າ, ຫຼັກຊັບໃຫ້ສຳປະທານອີ່ຫຍັງຫຼາກຫຼາຍເນາະ, ເພິ່ນກໍຈະມີໜ່ວຍງານ property management ມາເພື່ອບໍລິຫານຄຸ້ມຄອງໃຫ້ແກ່ນາຍທຶນນັ້ນເນາະ. ອັນນີ້ກໍເປັນເຈັດຂະແໜງການກ່ຽວກັບອະສັງຫາເນາະ ທີ່ຂ້າພະເຈົ້າມາແລກປ່ຽນໃຫ້ທ່ານຜູ້ຊົມ, ທ່ານຜູ້ຟັງໄດ້ຮັບຊາບ. ເປັນຈັ່ງໃດ ຢ່າລືມກົດໄລກົດແຊ ໃຫ້ກຳລັງໃຈໃຫ້ພວກຂ້າພະເຈົ້າສ້າງເນື້ອໃນທີ່ມີຄຸນຄ່າດີໆຕໍ່ສັງຄົມຕໍ່ໄປເດີ. ດຽວພົບກັນໃນຄລິບຕໍ່ໄປ. ສະບາຍດີ. ຂ້າພະເຈົ້າ ຫຸມພັນ ໄຊຍະລາດ ເນາະ. ມື້ນີ້ຂ້າພະເຈົ້າຂໍມາແຈ້ງຂ່າວດີ ຜູ້ທີ່ກຳລັງຊອກວຽກເຮັດງານທຳເນາະ. ໃນກຸ່ມຂອງບໍລິສັດຂອງຂ້າພະເຈົ້ານີ້ ຕ້ອງການພະນັກງານຈຳນວນຫຼາຍ ຕັ້ງແຕ່ພຸ້ນແຫຼະ ລະດັບ manager ລະດັບຜູ້ຊ່ວຍ ແລ້ວກະລະດັບວິຊາການ. ສະນັ້ນນ້ອງໆທີ່ຕ້ອງການທ້າທາຍຄວາມສາມາດຂອງຕົວເອງ ເດີນທາງກ້າວສູ່ຄວາມສຳເລັດຮ່ວມກັບຂ້າພະເຈົ້າ ກະແມ່ນວ່າເຊີນເລີຍ ສະໝັກມາທີ່ຕາມເບີໂທຕາມກ້ອງນີ້ເນາະ. ດຽວພົບກັນກັບຂ້າພະເຈົ້າເດີ ທີ່ບ້ານໂພນທັນ ໃນກຸ່ມບໍລິສັດຂອງຂ້າພະເຈົ້າ.